ເລີກວຽກເລີກງານມາຕອນແລງເນາະ ຕອນຄ່ຳໆ ເຂົ້າປ່າຫາເຍືອງ ເຍືອງແມງໄມ້ ເຍືອງແມງຕັກກະແຕນເນາະ. ບໍ່ຮູ້ວ່າຊິໄດ້ໜ້ອຍໄດ້ຫຼາຍສ່ຳໃດເນາະ ເພາະວ່າສາວນ້ອຍນາພາໄປເນາະ ໄປເບິ່ງບັນຍາກາດນຳກັນ. ກ່ອນອື່ນກະຂໍກາບສະຫວັດດີສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ມາພົບມາພໍ້ກັບຊ່ອງສາວລາວມະນາວສົ້ມເດີພີ່ນ້ອງ. ມື້ນີ້ພາເຂົ້າປ່າຍາມຄ່ຳໆເນາະ ຝົນຕົກເນາະ ຍາມກາງເວັນນະຝົນຕົກປ່ອຍໆ ແຕ່ຍາມແລງໆ ຄ່ຳມານະຝົນຢຸດເນາະ ກະເລີຍພາກັນອອກມາຫາຈັບແມງເນາະ ແມງຕັກກະແຕນໃນປ່າເນາະພີ່ນ້ອງ ທີ່ຢູ່ຕາມທຳມະຊາດເລີຍ ກໍຄືມີຕົ້ນຫຍ້າ ຫຍ້າຄາເນາະ ຕົ້ນຫຍ້າຄາ ຫຍ້າຫວານເນາະ ຕັກກະແຕນຊິມັກຢູ່ເນາະ. ເຮົາກໍພາກັນມາ ມາຮອດນີ້ກໍພໍດີ ພໍດີ ສາວນ້ອຍນາເພິ່ນວ່າຈອດລົດວ່າເຍືອງເບິ່ງ ຢ້ານວ່າເຫັດປວກອອກເພິ່ນວ່າ ທີ່ໄໜໄດ້ບໍ່ແມ່ນ ເປັນເຫັດໄຕເບືອເນາະພີ່ນ້ອງ ເປັນເຫັດຜີເບືອຫັ້ນນະ ກະເລີຍບໍ່ແມ່ນ ພາກັນຂັບລົດເຂົ້າໄປກະໄກເຕີບເນາະ ຈາກຢູ່ໃນບ້ານອອກມາກະຂັບລົດປະມານ 10 ນາທີເນາະ ປະມານ 10 ນາທີນີ້ແຫຼະ. ມາກະຄືເຂົ້າໄປໃນສວນນີ້ກະຊິເປັນສວນເອື້ອຍເນາະ ເອື້ອຍຮັກ ເອື້ອຍຄົນທີ່ຮູ້ຈັກຫັ້ນແຫຼະພີ່ນ້ອງ ເອື້ອຍຮັກເນາະ ເພິ່ນມາຢູ່ ເພິ່ນເປັນຄົນໃນເມືອງເນາະ ເພິ່ນມາຢູ່ປູກແບບກະເສດຫັ້ນນະ ເພິ່ນມາຢູ່ເຮັດກ່ຽວກັບກະເສດ ເບ້ຍກ້າ ເບ້ຍໝອກ ເບ້ຍໄມ້ ຫຼາຍຊະນິດເນາະ ຈຳໜ່າຍນະ. ກະເລີຍພາກັນອອກມາເຍືອງເນາະ ມາຮອດກະປະມານນີ້ເນາະ ມາເບິ່ງບັນຍາກາດນຳກັນເດີ. ເຫັນໄໝ? ໂຕຕັກກະແຕນ ເຫັນບໍ່? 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 ມັນບໍ່ໄດ້ຢູ່ແຕ່ຕາມ ມັນຢູ່ຕາມຕົ້ນໄມ້ນີ້ນະ. ດຽວຊິເກັບໃຫ້ເບິ່ງເດີ. ນີ້ເດີ ນີ້ເດີ. ມັນຊິໄປຫຼືມັນຊິຢູ່ເດີ. ນີ້ ອູ້ ຕົ້ນຂີ້ແຕກ. ມານ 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 ມານ. ມັນຢູ່ໃນອະ? ມັນກະໄດ້ຕົວໜຶ່ງເດີ. ມາແຕ່ໄກເລີຍ. ໂອ້ ຕາດີຂະໜາດເນາະ. ຕົວເລີຍ. ໄດ້ສອງໂຕ. ກະຄືຄົນມັກເຂົ້າປ່າຄືມະນາວນະພີ່ນ້ອງ. ຄຳວ່າຍາມກາງເວັນເນາະ ເຫັດອອກກະເຂົ້າປ່າຫາເຫັດ, ຄຳວ່າເຫັດບໍ່ອອກກະຫາເຍືອງແມງກາງຄືນເນາະ. ບາງທີກະເຂົ້າສວນມັນ ຫຼົກຫຍ້າມັນເນາະພີ່ນ້ອງ. ກະຄືເປັນຄົນທີ່ແບບວ່າມັກຢູ່ຕາມປ່າຕາມດົງແຮງໆ ພີ່ນ້ອງ. ເປັນຄວາມມັກຄວາມຊອບເນາະພີ່ນ້ອງເນາະ. ນີ້ເຮົາກໍຂັບລົດອອກມາແລ້ວເນາະ ຕອນນີ້ກໍຄືແບບເຂົ້າມາໃນປ່າເລິກຢູ່ ແຕ່ກໍບໍ່ໄດ້ເປັນຕາຢ້ານເນາະພີ່ນ້ອງ ເພາະວ່າມາຕາມນີ້ກໍຊິມີສວນ ສວນທີ່ແບບເຂົາເຈົ້າມາຢູ່ປູກເຄື່ອງ ປູກກະເສດ ໂນ່ນນີ້ນັ້ນເນາະ ແບບມີຄົນຢູ່ແບບແທບທຸກສວນເລີຍເນາະ. ເຈົ້າຂອງເພິ່ນມາຢູ່ກໍແທບທຸກສວນເລີຍເນາະ. ຂ້ອຍກໍເປີດໄຟສະປອກລົງສະປອດໄລ້ເຕັມຢູ່ ມັນກໍເລີຍແບບບໍ່ໄດ້ເປັນຕາຢ້ານເນາະພີ່ນ້ອງ. ກໍຄືແນມໄປທາງໃດກໍແສງໄຟກໍຫຼາຍຢູ່ເນາະ. ເຮົາກໍຂັບລົດອອກມາແລ້ວ ທາງກໍຊິເປັນທາງແດງເນາະ ທາງກໍຊິເປັນທາງແດງ ແລ້ວກໍຊິມີຕົມແດ່ເນາະ ເພາະວ່າມັນເປັນທາງເຂົ້າໄປໃນປ່າໃນດົງຫັ້ນນະພີ່ນ້ອງ. ກໍຄືແບບຄ່ຳມືດແລ້ວນະ ກໍແບບມ່ວນແຮງຫັ້ນນະ ມາໄດ້ເວລາແປັບໆກໍຕ້ອງເມືອແລ້ວເນາະ ເພາະວ່າຕ້ອງໄປເຮັດວຽກເຮັດງານແຕ່ດຶກແຕ່ເຊົ້າເນາະ. ຕ້ອງເມືອອາບນ້ຳຫຼັບນອນເນາະ ພັກຜ່ອນເນາະ ເພາະວ່າເລີກວຽກມາກໍຍັງບໍ່ທັນໄດ້ພັກຜ່ອນຫຍັງເລີຍ. ກໍຄືແບບມາຮອດເຮືອນເລັກໆນ້ອຍໆ ແລ້ວກໍຄ່ຳມາກໍໄດ້ຕຽມຕົວແລ້ວ ເຂົ້າປ່າແລ້ວເນາະ. ວ່າແຕ່ມືດໜ້ອຍໜຶ່ງກໍໄດ້ເຂົ້າປ່າແລ້ວເນາະ ເພາະວ່າຖ້າເດິກຫຼາຍກໍບໍ່ໄດ້ເນາະ. ເດິກມາກໍຢາກຫຼັບຢາກນອນເນາະ ພາມາອາບນ້ຳນອນ ຕື່ນໄປວຽກແຕ່ເຊົ້າ. ມາແລ້ວພີ່ນ້ອງ ຮອດເຮືອນແລ້ວ. ພໍດີວ່າພາໄປພາມາເນາະ ບໍ່ມີເວລາແຕ່ກໍຢາກໄປ ເພາະວ່າມື້ນັ້ນສາວນ້ອຍນາໄປໄດ້ຫຼາຍໆ ພີ່ນ້ອງ ແຕ່ວ່າມະນາວບໍ່ໄດ້ໄປ ມະນາວຄາວຽກ ໄປວຽກໄປງານເນາະ ໄປເຮັດງານໃນເມືອງ ແລະມາມື້ນີ້ມະນາວນະເລີກ 3 ໂມງແລງ ມະນາວນະມາ ແລ້ວກໍມື້ອື່ນນະ ແລ້ວບັດທີນີ້ນະ ມື້ນີ້ພັກເນາະ ເລີກ 3 ໂມງແລງແລ້ວພັກ ເພາະວ່າເຂົ້າ 11 ໂມງ ເລີກ 7 ໂມງເຊົ້າເນາະ ເຂົ້າ 11 ໂມງ ເລີກ 7 ໂມງເຊົ້າພັກ ກໍເລີຍໄປລອງເບິ່ງມື້ນີ້ ແຕ່ກໍໄດ້ບໍ່ຫຼາຍ ແຕ່ພໍໄດ້ກິນແລ້ວກໍມາ ພາເອົາມາ ພາເອົາມາອາບນ້ຳນອນ ມື້ອື່ນເຊົ້າກໍໄປແຕ່ເຊົ້າອີກ ໄປວຽກແຕ່ເຊົ້າ ອອກຈາກບ້ານ 5 ໂມງ ອອກຈາກບ້ານ 5 ໂມງເຄິ່ງ ຮອດບ່ອນເຮັດວຽກ 6 ໂມງ ແລ້ວກໍອາບນ້ຳຢູ່ບ່ອນເຮັດວຽກ ອາບນ້ຳຢູ່ບ່ອນເຮັດວຽກກະ ແລ້ວກະປະມານ 6 ໂມງເຄິ່ງເນາະ ກະໄປນັ່ງກິນເຂົ້າ 7 ໂມງກະສະແກນນິ້ວເຂົ້າວຽກຈັ່ງຊີ້ນະພີ່ນ້ອງ. ໄດ້ມາພໍໄດ້ກິນຄາບໜຶ່ງກະເອົາ ໄຄກວ່າຊື້ມາກິນ ເຂົາເຈົ້າກິນໃນຮ້ານນະພີ່ນ້ອງ. ກະເນາະ ເຮັດໄດ້ເວລາມັນບໍ່ຫຼາຍນະ ແຕ່ກະຢາກເຮັດ ແຕ່ກະຢາກໄປຫາ ແຕ່ກະຢາກໄປ ຢາກນອນ ຢາກນອນ ເພາະວ່າເຂົ້າວຽກ 11 ໂມງ ເລີກ 7 ໂມງເຊົ້າ ຄືບໍ່ໄດ້ນອນ ແລ້ວກະຂັບລົດມາແຕ່ໃນເມືອງເລີຍ ຂັບລົດມາແຕ່ໃນເມືອງເພື່ອມາ ແລ້ວກະກິນເຂົ້າກິນຫຍັງຮຽບຮ້ອຍ ກະໄປເຍືອງຫັ້ນນະ. ກະຊິຂໍຈົບຄລິບສ່ຳນີ້ແຫຼະເນາະຈ້ະ ພົບກັນໃໝ່ຄລິບໜ້າ ກະໄດ້ບໍ່ຫຼາຍ ຊິຂໍຈົບຄລິບສ່ຳນີ້ກ່ອນ ພົບກັນໃໝ່ຄລິບໜ້າ. ກະສະຫວັດດີສະບາຍດີເດີຄ່ະເດີ ບາຍບາຍ.